ບ້ານອື່ນນີ້ກໍຢູ່ໄຊຍະນີ້ແຫຼະ. ໂອ້ ໄຊຍະ. ສ່ວນຫຼາຍມີແຕ່ທາງໄຊຍະໄດ້ລົດນີ້ເນາະ ຫຼາຍ. ຢູ່ທາງບ້ານເຮົາ ໄອ້ຫຼຸດສວນຫຼຸດຫຍັງກໍມີແຕ່ເຂດບ້ານເຈົ້າໄດ໋. ໄດ້. ແລ້ວຢູ່ດອກມື້ນີ້ເນາະ. ປຶບ ໂອ້ ຄວັນ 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 ປຶບ. ໄປພີ່ນ້ອງເອີຍ ທາງອ້າຍອາດເພິ່ນກຳລັງແລ່ນອັນນີ້ຢູ່ເນາະ. ເອົາ ຄືຕອກໄດ້ຕະປູໃຊ່ນີ້ອ້າຍ? ອໍ ເອົາ ທັກທາຍກາບສະບາຍດີເດີເນາະ ພໍ່ແມ່ພີ່ນ້ອງ FC ເບິດສູ່ຜູ້ສູ່ຄົນເນາະ ບໍ່ວ່າຊິຢູ່ໃນ ແລະ ຕ່າງປະເທດ ກະຍິນດີຕ້ອນຮັບເຂົ້າສູ່ຊ່ອງບ່າວໄລຄືເກົ່າພີ່ນ້ອງເອີຍ. ໄປ ກຳລັງຊິຕຽມອອກໄປເບິ່ງຂອງນ້ອງກຶເພິ່ນເນາະພີ່ນ້ອງເອີຍ. ວ່າທາງລົດເພິ່ນຫຼຸດໄປຮອດໃສແລ້ວເນາະພີ່ນ້ອງເອີຍ. ໂອ້ ທາງລຸງໜວດ ບ່າວຕູນກຳລັງຕຽມຢູ່ພີ່ນ້ອງເອີຍ. ໂອ້ ບໍ່ລອງບໍ່ນະ? ບໍ່ລອງ ບໍ່ລອງ ບໍ່ລອງອີກແລ້ວ. ມັນເປັນຫຍັງບໍ່ລອງນະ? ບໍ່ ຍັງໃຫ້ຂ້ອຍເບິ່ງຢູ່ເນາະ. ໂອ້ຍ ຊິອອກໄປເບິ່ງນາເນາະ. ໄປ ໃຜຊິອອກນຳນະ? ໄປບໍ່ກຶ? ໄປແນ່ ຊິໄປນະ ໄປ ໄປ. ໄປພີ່ນ້ອງເອີຍ ດຽວພົບເຈີກັນຢູ່ທົ່ງນາພຸ້ນແຫຼະເນາະພີ່ນ້ອງເອີຍ. ໄປພີ່ນ້ອງເອີຍ ມາບັດນີ້ເນາະ ແປນເອີດເຕີດພີ່ນ້ອງເອີຍ ເລິກດີນີ້ເນາະ. ກີ້ເດ້ໝຸນໄປພີ່ນ້ອງເອີຍ. ອັນນີ້ບໍ່ ໝ່ອງລຸງເຮີມເວົ້າວ່າ ເພິ່ນອັນບຸກເບີກ ອັນນັ້ນແຫຼະ ເພິ່ນຊິຄິດຄ່າບຸກເບີກນະເນາະພີ່ນ້ອງເອີຍ. ອໍ ໂທ້ ເບິ່ງກ່ອນພີ່ນ້ອງເອີຍ. ສອງຄັນເລີຍນີ້ເນາະ. ໄດ້ຈັກໄຮ່ເດ້ນີ້ເນາະ. ສອງໄຮ່ພີ່ນ້ອງເອີຍ. ເອີຍ ບໍ່ແມ່ນ ສອງຄັນ. ອໍ ວ່າໄດ້ຈັກໄຮ່ ອໍ ສອງໄຮ່. ໂອ້ ພີ່ນ້ອງເອີຍ. ເບິ່ງທາງນີ້ກ່ອນ ໂອ້ ເຈົ້າຂອງນາລາວເນາະພີ່ນ້ອງເອີຍ. ໂອ້ ເພິ່ນເຮັດໄຮ່ນ້ອຍເອົາເນາະ ເພິ່ນບໍ່ເຮັດໄຮ່ໃຫຍ່ພີ່ນ້ອງເອີຍ. ໄຮ່ລະ 2 ລ້ານ. ອາຍຸມັນບໍ່ມີຕໍໄມ້ພີ່ນ້ອງເອີຍ. ຍ ສະບາຍດີ ສະບາຍດີເນາະ. ເນາະ ໄດ້ຈັກໄຮ່ລະພໍ່? 12 ໂຕນີ້ບໍ່? ເຮັດໄຮ່ລະ 2 ລ້ານບໍ່? ຄືບໍ່ເຮັດໄຮ່ໃຫຍ່ເລີຍເນາະ? ຍາມດຳນະມັນຄືໃຫຍ່ໂພດເນາະ. ບໍ່ແລ້ວໄວ. ຈັກມື້ແລ້ວເພິ່ນເຮັດນີ້? ຕັ້ງແຕ່ວານ ວານນີ້ບໍ່? ແມ່ນ. ລົດນີ້ເພິ່ນຈອດໄວ້ຢູ່ນີ້ເລີຍບໍ່? ເພິ່ນນອນຢູ່ນີ້ເລີຍບໍ່? ບໍ່ນອນ. ເພິ່ນບໍ່ໄດ້ນອນ. ບ່ອນເທີມນ້ອຍ ປະໄວ້ຢູ່ບ່ອນເທີມນ້ອຍ. ອໍ ບ້ານເທີມນ້ອຍ. ອັນທີ່ວ່າຂອງລຸງເຮີມເຮັດ ຫາຊິໄດ້ໄຮ່ດຽວນີ້ບໍ່? ບໍ່ແລ້ວ ສອງ ພຸ້ນບໍ່? ສາມຕິ. ສີ່ຕິ ຫ້າ. ຫ້າກໍຫ້າ ຫ້າໄຮ່. ລຸງເຮີມເຮັດ 10 ໄຮ່ບໍ່? ລາວວ່າມີເງິນຢູ່ 20 ລ້ານ ກະໄດ້ຢູ່ 10 ໄຮ່. ຂອງລຸງໜວດເຮັດໄດ້ຈັກໄຮ່ຄະ? ສາມ ສາມໄຮ່. ຢືນຄຸມແນວນີ້ເລີຍເນາະ. ບໍ່ ບໍ່ໄດ້ຢືນນະ ເບິ່ງ ເບິ່ງ. ບໍ່ໄດ້ຢືນ. ໂອ້ ແລ້ວເຈົ້າໄດ້ປັບເຮັດເປັນຄັນງາມໆອີກເດ້ນີ້ນະ. ຄັນເຈົ້າປ່ອຍແນວນີ້ນີ້ ເຈື່ອນເບິດ. ແມ່ນ. ຕ້ອງມາແຕ່ງມາຫຍັງອີກ ມາຕົບ ມາຢຽບລົງ. ເອົາຂຸດເອງເດ້. ແມ່ນ. ລົດມັນ ຄືໃນນີ້ແຫຼະນີ້ ກໍມັນຫວ່າງ. ເຈົ້າຕ້ອງມາຕົບມາຢຽບລົງອີກ ມາແປງອີກ. ແມ່ນ. ເອົາລະ ໄດ້ຊ່ຳນີ້ກໍຖືວ່າ ໂອ້ ສຸດຍອດລະ. ເຮົາຄ່ອຍແປງເອົາບັດນີ້ ປົວແປງເອົາ ຮັກສາເອົາບັດນີ້. ຊ່ຳຊິເຮັດບັດນີ້. ຫາເງິນຊື້ລົດໄຖບັດນີ້. ເພິ່ນອັນນັ້ນແລ້ວ ເພິ່ນໄຖໃຫ້ເລີຍບໍ່? ໄຖເລີຍໄດ໋. ເຂົາໄຖເລີຍໂລດນະ. ຫາກປີຊິມານີ້ ລົດ ສົມມຸດລົດໄຖກະລົງບໍ່ໄດ້ແນ່ນອນ ໂດມ. ແມ່ນ. ຄືນາເຮົານະ ໂອ້ ປີແລກນີ້ລົງບໍ່ໄດ້ເລີຍ ມັນໂດມ. ໂອ້ ເພິ່ນບຸກເບີກກວ້າງອີ່ຫຼີນີ້ເນາະ. ຄັນເຮັດເບິດນີ້ ໂອ້ ບໍ່ທັນໄດ້ເຮັດເປັນອັນນັ້ນ ບຸກເບີກກ່ອນແຫຼະ. ເພິ່ນຄິດຄ່າບຸກເບີກອີກບັດນີ້. ໂອ້ ມັນກວ້າງອີ່ຫຼີເນາະ ພຸ້ນ ພີ່ນ້ອງເອີຍ ສຸດແສງຫູແສງຕາ. ເຈົ້າດຽວກັນບໍ່ກັບລຸງເຮີມ ກັບໄອ້ລຸງໜວດເອົາມາເຮັດນີ້ນະ ລົດ? ແມ່ນ. ລຸງໜວດນີ້ຫາລົດ. ລຸງໜວດບໍ່ຫາລົດ? ກໍຫາ ເຂົາມາເບິ່ງແລ້ວ ສອງມື້ສາມມື້ກໍບໍ່ເຫັນ ມີຜົນປະໂຫຍດ. ໄຄຢູ່ນາເຈົ້າ ມັນບໍ່ໄດ້ມີຕົ້ນໄມ້ໃຫຍ່ແລ້ວເດ້. ແມ່ນ. ໂອ້ ຄັນເຮັດຄ້ອຍລົງໄປທາງນັ້ນແຮງຊິຮອດພຸ້ນບໍ່ແດນເຈົ້ານະ? ໂອ້ ເຮັດລົງທາງນັ້ນແຮງງາມນານະ. ຄືບໍ່ເຮັດແຕ່ພຸ້ນຂຶ້ນມາ? ບໍ່ນາ ສົມມຸດອ່ອນເລັງຕົວນີ້ຂຶ້ນມາພີ້. ມັນດຸດມວຍລົງພຸ້ນກໍເນາະ. ເຂົາກໍໄປທົ່ງ ໄປທົ່ງຢູ່ນີ້ນ້ຳຫຼາຍເດ້ນະ. ເວລາຝົນຕົກເຕັມເລີຍນະ. ເປັນທົ່ງເດ້. ແຕ່ກີ້ໝ່ອງນີ້ເປັນໄອ້ທີ່ເຈົ້າປູກເຂົ້າຫັ້ນເດ້ນີ້ເນາະ. ແມ່ນ ປູກເຂົ້າ ບໍ່ໄດ້ກ່ຽວແລ້ວນະ ຫຍ້າຖ້ວມນະ. ບໍ່ໄດ້ກ່ຽວເລີຍ ດຸດຖິ້ມຊື່. ໄດ້ຈັກສອບ? ໄດ້ຫ້າສອບ. ຫຍ້າໝົກຫ້ວຍ. ແຖວນີ້ ແຖວນີ້ກໍໝົກຫ້ວຍຫຍ້ານີ້. ຊ່ຳຊິເຮັດປີນີ້. ຄືວ່ານາອັນນ້ອງພັນກໍດຸດຄືກັນບໍ່? ດຸດ. ດຸດຈັກໄຮ່? ຫ້າໄຮ່. ຫ້າໄຮ່. ຊ່ຳຊິເຮັດບາດນີ້ພີ່ນ້ອງເອີຍ. ມັນກຸ້ມ. ປຸກຖຽງຢູ່ພີ້ໂລດບັດ ແລ້ວເພິ່ນບຸກເບີກໃຫ້ຄັກ ແລ້ວກະແລ່ນມັນໄປຈັ່ງຊີ້ບໍ່ ແດນນະ? ເດ້ ກົງໄມ້ໃຫຍ່ເດ້ ກົງໄມ້ໃຫຍ່ພຸ້ນບໍ່? ໂອ້ ສະແດງວ່ານີ້ກໍແມ່ນເບິດບໍ່ນີ້? ແມ່ນແລ້ວ ລົງມາພີ້ເດ້ ຕົ້ນໄມ້. ໂອ້ ກວ້າງອີ່ຫຼີນີ້ເນາະ. ໂອ້ ຜົວລາວຂາຍກໍດິນຕອນດຽວນີ້ ຂາຍເຂົ້າສອບໜຶ່ງ ເຂົ້າສອບດຽວ ຜົວກົກລາວ. ໂອ້ ເຂົ້າກໍສອບໜຶ່ງ ແຕ່ກົງໄມ້ໃຫຍ່ຕົວນັ້ນເອົາພຸ້ນ ໄປທາງພຸ້ນ ເຂົ້າສອບໜຶ່ງ ເຂົ້າສອບດຽວ. ແມ່ນ ແນວນີ້ແຫຼະພີ່ນ້ອງ ເຮົາມັນບໍ່ມີກິນເນາະ. ຂໍດິນຂ້ອຍເດ້ ນີ້. ອໍ ອັນນີ້ເປັນດິນຂອງເຈົ້າບໍ່ນີ້? ລູກ ລູກ ຂອງລູກ ລູກເມຍກົກ. ອໍ ເມຍກົກເສຍຫັ້ນ. ອໍ ເຈົ້າກົງໄມ້ໃຫຍ່ໃສ່ເດ້ ກົງໄມ້ຍ່າງນີ້ ຍ່າງໄປເລີຍ. ເບິ່ງເອົາເດີ ຕົວໃດມັນ ອັນ ບໍ່ພຽງບໍ່ຫຍັງ ເຮົາກໍຊີ້ບອກເພິ່ນນຳ. ໝ່ອງໃດເຮົາເລັງເບິ່ງບໍ່ຄັກກໍໃຫ້ເພິ່ນເອົາອອກໃຫ້. ເພາະວ່າເພິ່ນເຮັດແລ້ວ ເພິ່ນຂຶ້ນແລ້ວ ເພິ່ນບໍ່ລົງເດ້. ມື້ອື່ນມື້ຮືພຸ້ນແຫຼະແລ້ວນີ້ເນາະ. ມື້ແລ້ວມື້ນີ້ ແລ້ວມື້ນີ້ບໍ່ເພິ່ນເວົ້າ? ມັນດິນມັນພຽງຢູ່ເນາະ ມີແຕ່ກວດເຮັດຄັນເຮັດຄັນຊື່ໆ ມັນບໍ່ໄດ້ມີໂນນ ບໍ່ໄດ້ມີຫຍັງພີ່ນ້ອງ ມີກໍຊິມີ ມີແຕ່ໝ່ອງນີ້ໜ້ອຍໜຶ່ງ. ແຖວນັ້ນພຽງເບິດແຖວນັ້ນເນາະ. ເພິ່ນກິນເຂົ້າແລ້ວບໍ່ນີ້ນະ? ກິນແລ້ວ. ໂອ້ຍ ເຮັດນີ້ກໍມີຜຸຍມີຫຍັງໃສ່ນີ້ ໄດ້ເປັນຮ້ອຍຜູ້ເຂົ້າ. ຈຳເຈົ້າຊິເຮັດບາດ ຢ້ານແຕ່ຂີ້ຄ້ານເຮັດ. ຮັກສາແຕ່ຫຍ້າແຕ່ຫຍັງນີ້ແຫຼະ ນາໃໝ່ ຫຍ້າຫຼາຍເດ້. ປີສອງປີໄປແລ້ວ ໂອ້ ຫາກປີຊິມານີ້ ຝົນຕົກມານີ້ ເຈົ້າຊິໄດ້ແປງຄັນນີ້ກໍແມ່ນງ່າຍນີ້ ມັນເຈື່ອນເດ້. ຖ້າໄດ້ພະຍາຍາມບໍ່ໃຫ້ງົວຄວາຍເຂົ້າມາແຫຼະ ຢ່າມັນຢຽບມັນເຈື່ອນເດ້. ໄປຫາເລາະເບິ່ງກັນເດີ. ເລາະເບິ່ງຄັນໄຮ່ຄັນນາກັນພີ່ນ້ອງ ໄດ້ຈັກໄຮ່ແລ້ວເນາະ. ຂອບໆນີ້ໄປແລ້ວ ຍາມນັ້ນມັນໂນນໄປໄດ້ແຖວນີ້ ໃຫ້ເພິ່ນລຽບຂ້າງໃຫ້ນຳ. ໂອ້ ເພິ່ນອັນນີ້ ເພິ່ນອັນນັ້ນແຫຼະ ໄຖເລີຍນີ້ເນາະ. ໂອ້ ຄັກໆໆ ສະບາຍດີເດີພີ່ນ້ອງເດີ ໂດຍ. ມັນຜັນລົງໄດກັນໄປໄດ້ເນາະ. ແມ່ນ. ຕ້ອງໃສ່ ຕ້ອງຊື້ທໍ່ມາໃສ່ຕັດເດືອນໜຶ່ງໄປເນາະ ໄປເລື້ອຍເນາະ. ແມ່ນ. ວ່ານ້ຳມັນເນີນເດ້ພີ່ນ້ອງ ເນີນຂຶ້ນໄປ ເນີນຂຶ້ນໄປ ໄປຊີ້ເນາະ ຕໍ່ບໍ່ນະ? ແມ່ນ ຕໍ່ ເພິ່ນເອົາອອກບໍ່ໄດ້ບໍ່? ດຳຂຶ້ນ ຕໍ່ນ້ອຍໆນະ ໂດຍ ເອົາຄຸໄປໃສ? ຕັກນ້ຳ ໄກບໍ່? ເອົາ ໄປ ຕໍ່ນັ້ນຄືບໍ່ໃຫ້ເພິ່ນເອົາອອກເລີຍ ຕໍ່ຫະ ນະ ເອົາໄວ້ເຮັດຫຍັງຫະ? ຮະ? ປາ ນີ້ນະ ຕໍ່ດຳໆນ້ອຍໆ ເພິ່ນທັງອອກແລ້ວ. ບໍ່ຢູ່ດອກຊ່ຳນີ້. ໂອ້ ຄັກໆໆ ພີ່ນ້ອງເອີຍ ຊ່ຳຊິດຳປີນີ້. ເຫັນແຕ່ໄອ້ຮາກໄມ້ຕິ. ໂອ້ ຕໍນີ້ຄືວ່ານ້ອຍໆໜຶ່ງ ເພິ່ນຄືບໍ່ເອົາອອກເລີຍເນາະ. ຮະ ເພິ່ນຕຳເບິ່ງແລ້ວບໍ່ນີ້ນະ? ຢູ່ໃນນາຂ້ອຍເຫງົາໄອ້ນັ້ນ ຂ້ອຍຍັງເຫງົາໄອ້ຕົ້ນສົມພໍ ຂ້ອຍຍັງສັ່ງໃຫ້ຕຳເລີຍເບາະ ຜົງກຸນເລີຍ. ຕຳບໍ່ອອກນີ້ ລົດລາຄາລົງເດ້ ເຂົາວ່າ ລາວເຮັດຜົງກຸນລົດ. ໂອ້ ສູງເດ້ເຮີ້ຍນີ້. ຄັກເວີຍ ບໍ່ຕ້ອງຫ່ວງ ນ້ຳໃນນະ. ຕ້ອງໄດ້ແປງຄັນໃໝ່ເດ້ນີ້ນະ ຄັນບໍ່ແປງນີ້ ຝົນຕົກມາເຈື່ອນລົງເບິດນີ້ນະ. ເອີ ບໍ່ແລ້ວກໍໃຫ້ເພິ່ນກໍເຮັດເອງເພິ່ນດອກ ບັດຍາມເດືອນ 5 ເດືອນ 6 ມາແລ້ວກໍເພິ່ນກໍຊິແປງຢູ່ດອກ. ຄັນບໍ່ເຮັດໝ່ອງລະບາຍນີ້ ນ້ຳຂັງແນ່ນອນນີ້ນະ. ຊິມີວາງທໍ່ຢູ່ ຕ້ອງວາງທໍ່ເນາະ ລຽງໆລົງເລີຍນີ້ນະ. ໄປຫາມັນເລື່ອງເລື່ອງ ຫາມັນບໍ່ເລາະດຽວນີ້ນະ. ມັນ ຫາມັນໄດ້ ແລ້ວກໍຖ່າຍພາບໃຫ້ພີ່ນ້ອງໄດ້ເບິ່ງນຳກັນ. ໂດຍ ໃຫ້ FC ງາມເນາະ ໄດ້ເບິ່ງນຳກັນນະ. ມາທາງນີ້ແຮ່ງຊິຄັກ. ເອົາ ແຖວນີ້ນັ້ນ ເວົ້າບໍ່ໄດ້ ເບິ່ງໃນອ່າງນະ ເບິ່ງ ເນາະ ອ່າງນ້ຳດິນງາມເດ້ແຖວ ເຂົ້ານີ້ຊິງາມແຖວນີ້ ທາງໜ້າເຮົານີ້. ອໍ ອັນນີ້ບໍ່ທີ່ລຸງເດີມລາວຈົ່ມມານັ້ນນະ. ເອີ ພຸ້ນແລ້ວ. ໂອ້ ຖ້າວ່າສົມມຸດວ່າເບິດງົບຢູ່ອັນໄຮ່ສອງໄຮ່ຂ້າງໜ້ານັ້ນ ອັນສ່ວນທີ່ເຫຼືອນັ້ນ ເອົາ ຍັງອີກສອງໄຮ່ໜຶ່ງເພິ່ນວ່າ. ອ່ານບໍ່ຮອດຊະພຸ້ນນະ. ເອີ ໄປເຊິ່ງຊິໄປຮອດ. ເບິດ ບໍ່ນັ້ນນະ ຄິດລາຄາກັນອີກ ຄຸຍກັນໃໝ່. ຂ້ອຍບໍ່ຮູ້ນຳອີ່ຫຼີແລ້ວໂຕນີ້ ເປັນໜີ້ອີກບໍ່? ຊິວ່າຈັ່ງໃດ? ເຂົາວ່າເບີກທາງພີ້ນັ້ນ ງາມທາງນີ້. ໂອ້ ຄັກ ພຸ້ນໃດ ບໍ່ໄດ້ແລ່ນ ກົງມິກ ແນວກົງມິກ. ກໍຊິວ່າ ຍັງນ້ອງເພິ່ນໄປໃສກິນ? ຕັກນ້ຳບໍ່? ງາມເນາະ. ໂອ້ ພີ່ນ້ອງເອີຍ ສາມໄຮ່ນີ້ບໍ່ ທີ່ລຸງໜວດລາວອັນນັ້ນນະ? ແມ່ນ ສາມໄຮ່ຜູ້ແຄມຜູ້ ອັນນີ້ລຸງເຮີມ ສອງໄຮ່ເພີ່ມຂຶ້ນ. ອັນນີ້ລຸງເຮີມບໍ່ນີ້ນະ? ລຸງເຮີມມາເຮັດແຕ່ 10 ໄຮ່ໜຶ່ງວະ. ນີ້ພີ່ນ້ອງເອີຍ ໂອ້ ຄັກໆໆ ໂອ້ ຮ້ອນແດດລະບັດນີ້. ປະມານນີ້ພີ່ນ້ອງ. ມາບັດນີ້ ແປນເຕີດຄັກປານຫຍັງພີ່ນ້ອງເອີຍ. ຫົກໄຮ່ເນາະ ແມ່ນບໍ່? ໜຶ່ງ ສອງ ສາມ ສີ່ ຫ້າ ຫົກ ເຈັດ ແປດ ເກົ້າ 10 11 11 ໄຮ່ແລ້ວພີ່ນ້ອງ 11 ໄຮ່ນຳເພິ່ນເຮັດຕອນນີ້ແຫຼະ. ຂອງລຸງເຮີມນີ້ ຂອງລຸງເຮີມນີ້ ອາດຊິໄດ້ ໜຶ່ງ ສອງ ສາມ ສີ່ ຫ້າ ຫົກ ເຈັດ ແປດ ເຫຼືອອີກສອງໄຮ່ ຂອງລຸງເຮີມກັບພີ່ນ້ອງ. ລຸງເຮີມມາເຮັດໄຮ່ລະ 2 ລ້ານ ຍັງເຫຼືອອີກສອງໄຮ່ ຮຽບຮ້ອຍພີ່ນ້ອງ. ສະແດງວ່າຍັງເຫຼືອອີກສອງໄຮ່ໜຶ່ງແລ້ວນີ້ເນາະ. ແມ່ນ ເອີ ຂຶ້ນນີ້ກະ ຂຶ້ນນີ້ຂຶ້ນຫັ້ນກະເບິດເນາະ. ເຮັດແລ້ວ ໄດ້ເຮັດໄຮ່ລະຈັກແມັດນີ້? ເອົາ 30 ຄູນ 20. ນີ້ລະ 30 ຄູນ 20 ພີ່ນ້ອງເອີຍ. ໂອ້ ລົມ. ຄວັນກະລຸກກຸກກົວພີ່ນ້ອງ. ແປນເອີດເຕີດພີ່ນ້ອງເອີຍ ແຖວນີ້ເນາະ. ແຕ່ກີ້ເດ້ ປ່າຫຍ້າປ່າໜາມຈົນບໍ່ເຫັນ ບໍ່ຈັກທາງໄປ. ວ່າແປນເອີດເຕີດ ບັດນີ້ວ່າແຖວນີ້. ໄຮ່ ຍັງເຫຼືອອີກສອງໄຮ່ລະວະ. ແລ້ວແລ້ວມື້ນີ້ເນາະ. ແລ້ວບໍ່? ຮະ? ຍັງເຫຼືອອີກຈັກໄຮ່? ສີ່ໄຮ່ບໍ່? ລວມຫັ້ນຕອນນີ້ຕົວນີ້ ຍັງເຫຼືອສີ່ໄຮ່ບໍ່? ແຕ່ບໍ່ໄດ້ລວມທີ່ເຮັດຕອນນີ້. ຮະ? ທີ່ຍັງບໍ່ໄດ້ ລວມເຮັດຕອນນີ້ ລວມເຮັດຕອນນີ້ນີ້ສີ່ໄຮ່. ຍັງສີ່ໄຮ່. ອໍ ຄັນບໍ່ລວມຍັງເຫຼືອສອງເນາະ. ແມ່ນ ຍັງບໍ່ລວມ. ສອງກໍຊິຄຸ້ງນີ້ແຫຼະນີ້ເນາະ ຄຸ້ງນີ້. ເພາະວ່າໄຮ່ນັ້ນໄຮ່ໜຶ່ງກໍປະມານນີ້ ປະມານນີ້. ໂດຍ ໂດຍ. ມາແຕ່ບ້ານໄດ້ລົດນີ້ອ້າຍ? ມາແຕ່ທ່າຫຼານ. ໃນບ້ານເກີດກໍຢູ່ໄຊຍະນີ້ແຫຼະ. ໂອ້ ໄຊຍະ. ສ່ວນຫຼາຍມີແຕ່ທາງໄຊຍະແຫຼະລົດນີ້ເນາະ ຫຼາຍ. ຢູ່ທາງບ້ານເຮົາ ໄອ້ຫຼຸດສວນຫຼຸດຫຍັງກໍມີແຕ່ເຂດບ້ານເຈົ້າແຫຼະ. ຫຼາຍ. ແລ້ວຢູ່ດອກມື້ນີ້ເນາະ. ຄວັນ ຄວັນ ຄວັນ. ພີ່ນ້ອງເອີຍ ໄປຊະພີ່ນ້ອງເອີຍ ສຳລັບຄລິບນີ້ທາງບ່າວໄລກໍຊິໄດ້ຂໍຈົບຄລິບ ປິດຄລິບລົງໄວ້ພຽງສ່ຳນີ້ກ່ອນເດີພີ່ນ້ອງເດີ. ພົບເຈີກັນໃນຄລິບໜ້າເນາະ. ຂອບບຸນຂອບຄຸນພໍ່ແມ່ພີ່ນ້ອງ ແລະ FC ເບິດສູ່ຜູ້ສູ່ຄົນທີ່ເຂົ້າມາຕິດຕາມ ແລະ ຮັບຊົມທາງຊ່ອງບ່າວໄລເນາະ. ຖ້າບ່າວໄລເວົ້າອີ່ຫຍັງບໍ່ຖືກບໍ່ຕ້ອງ ບໍ່ຈົບບໍ່ງາມ ກໍຕ້ອງຂໍໂທດຂໍອະໄພນຳພໍ່ແມ່ພີ່ນ້ອງ ແລະ FC ເບິດສູ່ຄົນເດີເນາະ. ສຳລັບຄລິບນີ້ລາແລ້ວພີ່ນ້ອງ ສຳບາຍດີເດີເນາະ.